ໄປຕະຫຼາດ ດ້ວຍລົດແມງກະໄຊ. ຕອນນີ້ຈະເອົາລົດອອກກ່ອນນະຮະ. ມີກ້ອງຈັງໂດຍສະເພາະ. ຊົມວິວທຳມະຊາດເອົາ. ໃຫ້ກ້ອງສັ່ນແດ່. ໂອ້ ລືມນຸ່ງເສື້ອແຂນຍາວ ຕ່ຳເບີດ. ເບິ່ງຮອບໆດີໆ. ບ້ານໜອງແຫ້ວ ທາງບ້ານໜອງແຫ້ວນີ້ຈ້າ ເຂດດຽວກັນຈ້າ ໜອງແຫ້ວ. ມີສຽງລົມ ໄປຕັດເອົາຈ້າ. ໂອ້ ງົວແທ້ກິນແມ່ ສຸດຍອດເລີຍ ຫຍ້າແຄມທາງ ສຸດຍອດລະປະຫຼັດບອກ. ມີບ່ອນສາມຫຼ່ຽມທອງຄຳນະຈ້ານີ້ນະ. ໂຊຮ້ານຕຳ ຮ້ານຕຳຂີ້ບໍ່ອອກຈ້າ ຮ້ານເຂົ້າປຽກຂີ້ບໍ່ອອກນະຈ້າ. ເຖິງແລ້ວ ເຖິງແລ້ວ. ໂອ້ ໄປພຸ້ນ ຈອດພຸ້ນກໍໄດ້ ມາໄວ້ໄກຫຍັງ. ເຖິງແລ້ວຈ້າ. ຮອດລະ ຕະຫຼາດໜອງໜຽວ ຮອດລະຈ້າ. ໄປ ຮີບຍ່າງ ຢ່າລີລາ. ໂຊນນີ້ຈ້າ. ຫຍັງ? ເຄື່ອງຈະບິນແລ້ວ. ເພິ່ນບໍ່ເປີດ ເຂົາກຳລັງກຽມຊິເປີດຮ້ານ. ອັນຂາຍແຜ່ນເທົ່າໃດ? ເອົາສາມ. ເອົາສາມ. ຮ້ານເຂົາບໍ່ທັນເປີດເບິດເທື່ອນະຮະ ຕອນນີ້ກໍມີບາງຮ້ານທີ່ເປີດ ບາງຮ້ານກໍຍັງບໍ່ທັນເປີດ. ປະມານສວຍແດ່ພຸ້ນແຫຼະ ເຂົາເຈົ້າເປີດສວຍໆ ແລງໆ ພຸ້ນແຫຼະ. ພໍແລ້ວບໍ່? ເບິ່ງອັນ ເອົາບໍ່ຕິດໄປ. ເອົາຫຍັງ? ຕິດໄປ. ມັນກິນພໍດີ. ກິນໄກ່ຊິເອົາ ຜັກເດ້ ເອົາໄປເລີຍ. ຜັກຫອມກັບຜັກ. ນ້ຳແຈ່ວເຮົາບໍ່ເອົາຫວາ? ເອົາໄໝ? ເອົາຢູ່ຮ້ານໝົດ. ດີ ນີ້ ເວີເວີເວີ ເຈັບ ເຈັບພຸ້ນເດ້ ໜັກ ຈັບ ໄດ້ຄ່ະ. ເບິດເທົ່າໃດນີ້? ສ່ວນ 60 ສ່ວນເຕົ້າຫູ້ 10 ຜັກ 40 ລວມ 40 ເບິດ 40 ນະຮະ 40 ພັນນະຮະ. ເອົາໄປເຮັດເສສວນ ແຊບບໍ່? ແຊບບໍ່? ບໍ່ສົ້ມບໍ່? ລະຮ້ານນີ້ ເຫັນບໍ່? ເຊີນອ່ານເດ້ ດິ ຄົນລະຮ້ານເດ້ ຄົນລະຮ້ານ. ຢາກໄດ້ຕີນໄກ່ເພິ່ນ. ໄປ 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 ໄປ. ຢາກໄດ້ຕີນເຂົາເດີ. ກິນບໍ່ເບິດ ສ່ຳນີ້ກໍກິນບໍ່ເບິດລະ. ສ່ຳນີ້ກໍກິນໄມ່ເບິດແລ້ວນະ. ອັນນີ້ກໍບ່ອນຝາກລົດຈັກນະຮະ ມີຝາກລົດໃຫຍ່. ຕະຫຼາດນີ້ມີລະບົບຝາກລົດໃຫຍ່ຟຣີ ຟຣີແບບບໍ່ຕ້ອງຈ່າຍຫຍັງ. ເຈົ້າຂອງຮ້ານຂອງ ນີ້ນະຮະ ຮ້ານຂອງເຮົາເອງ ຮ້ານຂອງເຮົາເອງ ຊື່ວ່າຕອງ. ເຂົາຂຽນຊື່ຜິດ ເຂົາໄປໃສ່ນາງ ເຮົາຊື່ທ້າວ ເຂົາໄປໃສ່ນາງ. ແທນເຕົ້າຫູ້ອ້າຍ ອັນກະເທີຍບອກ ອັນຄຳຫັ້ນແຫຼະ ຢູ່ແທນ ຢ້ານກິນບໍ່ເບິດ. ເປັນຫຍັງ? ມັນຍັງເຫຼືອອີກແຜ່ນດຽວ. ເຂົາໄປເອົາມາໃໝ່. ໂອ້ຍ ການຕະຫຼາດນະ ບໍ່ຮູ້ວ່າ. ຕອນນີ້ກຳລັງຈະກັບແລ້ວນະ. ຫຼັງຈາກທີ່ເຮົາໄປຕະຫຼາດມາ ເຮົາກະໄດ້ໄກ່ມາໂຕໜຶ່ງ. ບໍ່ແມ່ນເນາະ ໄກ່ເຂົາ. ຫຼັງຈາກທີ່ເຮົາໄປຕະຫຼາດມາ ເຮົາກະໄດ້ແຜ່ນເຕົ້າຫູ້ມາ. ໂອ້ ເຕົ້າຫູ້ນີ້ ອັນນັ້ນ ແຊ່ເສັ້ນໄວ້ແລ້ວເນາະ. ເສັ້ນນະນີ້ ນີ້ແຊ່ເສັ້ນ. ນີ້ນະໄກ່. ບັນຍາກາດຫຼັງບ້ານນະ ມີແມງຈັກຈັ່ນ ແມງຈັກຈັ່ນ.